ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຈຳພອນ ໄດ້ມອບເຂົ້າສານຊ່ວຍເຫຼືອໃຫ້ແກ່ປະຊາຊົນ 10 ບ້ານທີ່ຂາດເຂີນ. ມາໃນວັນທີ 15 ຕຸລາ 2025 ຢູ່ທີ່ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຈຳພອນ ໄດ້ມອບເຂົ້າສານຊ່ວຍເຫຼືອໃຫ້ປະຊາຊົນ 10 ບ້ານທີ່ຂາດເຂີນເຂົ້າກິນ, ເຊິ່ງເຂົ້າຊ່ວຍເຫຼືອຈາກພະແນກແຮງງານ ແລະ ສະຫວັດດີການສັງຄົມແຂວງສະຫວັນນະເຂດ ພາຍໃຕ້ໂຄງການຄັງແຮເຂົ້າສຸກເສີນອາຊຽນ ໂດຍການມອບຂອງທ່ານ ບົວລາ ບຸນຍະເດດ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ພ້ອມຄະນະ. ການມອບແມ່ນມີທັງໝົດ 10 ບ້ານ ຄື ບ້ານດົງນາຄອຍ, ບ້ານປ່າກ້ວຍ, ບ້ານແກ້ງປູນ, ບ້ານວັງເມົາ, ບ້ານເພຍກາ, ບ້ານລຳບອງ, ບ້ານລຳເທນ, ບ້ານດົງມອນ, ບ້ານດົງເຜິ້ງ ແລະ ບ້ານສະຄຶນ ຄຸ້ມລຳພັນ, ເຊິ່ງມີ 1,143 ຄອບຄົວ. ສ່ວນເຄື່ອງທີ່ມອບແມ່ນເຂົ້າສານເຈົ້າ ມີຈຳນວນ 6 ໂຕນ, ນ້ຳດື່ມ 100 ແຟັກ ມີຈຳນວນໜຶ່ງ, ມີມູນຄ່າທັງໝົດ 261 ລ້ານ 8 ແສນກີບ. ໃນການຊ່ວຍເຫຼືອແມ່ນໃຫ້ຄອບຄົວທີ່ຖືກນ້ຳຖ້ວມເຮືອນ, ຖ້ວມເນື້ອທີ່ນາເສຍຫາຍ ແລະ ເສຍຫາຍຈາກການເກີດພາຍຸທີ່ຜ່ານມາ. ສະຫວັນນະເຂດເປີດງານວາງສະແດງສິນຄ້າລາວໄທ ແລະ ໄທລາວ ສະເຫຼີມສະຫຼອງຜ້າກະຖິນພະລາຊະທານຂອງເຈົ້າຊີວິດແຫ່ງລາຊະອານາຈັກໄທ. ຕອນແລງວັນທີ 14 ຕຸລາ 2025 ທີ່ສູນການຄ້າສະຫວັນໄອເຕັກ ໄດ້ມີພິທີເປີດງານວາງສະແດງສິນຄ້າລາວໄທ ແລະ ໄທລາວ ສະເຫຼີມສະຫຼອງຜ້າກະຖິນພະລາຊະທານຂອງເຈົ້າຊີວິດແຫ່ງລາຊະອານາຈັກໄທ. ເຂົ້າຮ່ວມເປັນປະທານພິທີມີທ່ານ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງສະຫວັນນະເຂດ, ທ່ານ ອະພິຊາດ ເພັດລັດ ຮອງປະທານສະມາຄົມໄທລາວເພື່ອມິດຕະພາບ, ທ່ານ ປັດ ປັດທະມະຈິດ ກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ, ພ້ອມມີຫົວໜ້າ, ຮອງຫົວໜ້າພະແນກການຂອງແຂວງເຂົ້າຮ່ວມ. ໂອກາດນີ້ ທ່ານ ບົວໄລ ພານຸວົງ ເລຂາທິການສະມາຄົມລາວໄທເພື່ອມິດຕະພາບ ລາຍງານກ່ຽວກັບການກະກຽມຈັດງານຕະຫຼາດນັດຈຳໜ່າຍສິນຄ້າໂອດອບ ແລະ ໂອທອບ ລະຫວ່າງລາວໄທ ໄທລາວ ແລະ ງານຄອນເສີດສະແດງສິລະປະວັດທະນະທຳລາວໄທ ໄທລາວ ໃນງານທອດຖວາຍຜ້າກະຖິນພະລາຊະທານ ຢູ່ແຂວງສະຫວັນນະເຂດໃນຄັ້ງນີ້ວ່າ ສະມາຄົມລາວໄທເພື່ອມິດຕະພາບ ແລະ ສະມາຄົມໄທລາວເພື່ອມິດຕະພາບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 29 ມິຖຸນາ ປີ 1993 ເຊິ່ງມາຮອດປີນີ້ແມ່ນມີອາຍຸຄົບຮອບ 32 ປີ. ຕະຫຼອດ 32 ປີທີ່ຜ່ານມາ, ການຮ່ວມມືຂອງສອງສະມາຄົມໄດ້ດຳເນີນໄປດ້ວຍບັນຍາກາດໄມຕີຈິດມິດຕະພາບທີ່ດີ ແລະ ມີການພັດທະນາຕໍ່ເນື່ອງໃນຫຼາຍດ້ານ, ທັງພາກລັດ, ພາກເອກະຊົນ ແລະ ວຽກງານການທູດປະຊາຊົນ. ສອງສະມາຄົມໄດ້ຈັດກິດຈະກຳຮ່ວມກັນຢ່າງຕໍ່ເນື່ອງ, ໂດຍສະເພາະການທອດຖວາຍຜ້າກະຖິນພະລາຊະທານ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລວມຈຳນວນ 24 ຄັ້ງ. ການທອດຖວາຍຜ້າກະຖິນພະລາຊະທານໃນແຕ່ລະຄັ້ງ ຈະມີການຈັດກິດຈະກຳຕິດພັນ ເປັນຕົ້ນແມ່ນ ການສອນເຕັກນິກເຕະບານໃຫ້ແກ່ເຍົາວະຊົນ, ການກວດສຸຂະພາບ ແລະ ປິ່ນປົວໂດຍບໍ່ເສຍຄ່າ, ການມອບເຄື່ອງມືການແພດ ແລະ ວັດຖຸອຸປະກອນຕ່າງໆ, ຊ່ວຍສ້າງໂຮງຮຽນ, ສ້າງທາງ ແລະ ອື່ນໆ. ພ້ອມນີ້, ກິດຈະກຳສຳຄັນໜຶ່ງແມ່ນການຈັດງານຕະຫຼາດນັດຈຳໜ່າຍສິນຄ້າໂອດອບ ແລະ ໂອທອບ ລາວໄທ ໄທລາວ ເພື່ອສົ່ງເສີມເສດຖະກິດ ແລະ ງານຄອນເສີດສະແດງສິລະປະວັດທະນະທຳລາວໄທ ໄທລາວ ເພື່ອແລກປ່ຽນສິລະປະວັດທະນະທຳເຊິ່ງກັນແລະກັນ. ສຳລັບການຈັດງານຕະຫຼາດນັດຈຳໜ່າຍສິນຄ້າໂອດອບ ແລະ ໂອທອບ ລາວໄທ ໄທລາວ ທີ່ຈັດຂຶ້ນຢູ່ສູນການຄ້າສະຫວັນໄອເຕັກໃນຄັ້ງນີ້ ໂດຍແມ່ນທາງສະມາຄົມລາວໄທ ແລະ ໄທລາວເພື່ອມິດຕະພາບ ໄດ້ຮັບທິດຊີ້ນຳຈາກການນຳຂອງແຂວງເປັນຢ່າງດີ ແລະ ໄດ້ຮັບການຮ່ວມມື ແລະ ເປັນເຈົ້າການຮ່ວມກັນຈາກພະແນກອຸດສາຫະກຳການຄ້າ, ພາສີອາກອນ ແລະ ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງຂອງແຂວງສະຫວັນນະເຂດ ແລະ ພິເສດແມ່ນທາງສູນການຄ້າສະຫວັນໄອເຕັກ ໄດ້ອຳນວຍຄວາມສະດວກໃນດ້ານຕ່າງໆ. ມາຮອດປັດຈຸບັນ, ມີບັນດາບໍລິສັດ, ຫ້າງຮ້ານຕ່າງໆ, ທັງພາກລັດ ແລະ ເອກະຊົນ ເຂົ້າມາວາງສະແດງ ແລະ ຈຳໜ່າຍສິນຄ້າ, ລວມທັງໝົດມີ 100 ບູດ. ໃນນັ້ນມີສິນຄ້າໂອດອບ ແລະ ໂອທອບຫຼາຍຢ່າງ ຈາກລາຊະອານາຈັກໄທ ຈຳນວນ 50 ບູດ ແລະ ສິນຄ້າຈາກສາທາລະນະລັດປະຊາທິປະໄຕປະຊາຊົນລາວ 50 ບູດ. ບັນດາສິນຄ້າມີປະເພດເຟີນີເຈີ, ເຄື່ອງອຸປະໂພກບໍລິໂພກຕ່າງໆ, ໂດຍຈະມີການຈຳໜ່າຍແລກປ່ຽນສິນຄ້າຮ່ວມກັນ ແຕ່ວັນທີ 13 ຫາ 19 ຕຸລາ 2025. ສຳລັບງານຄອນເສີດສະແດງສິລະປະວັດທະນະທຳລາວໄທ ໄທລາວ ກໍໄດ້ຮັບການຮ່ວມມື ແລະ ເປັນເຈົ້າການໃນການຈັດຕັ້ງປະຕິບັດເປັນຢ່າງດີ, ໂດຍສະເພາະແມ່ນພະແນກວັດທະນະທຳ ແລະ ການທ່ອງທ່ຽວຂອງແຂວງ, ບັນດາພະແນກການທີ່ກ່ຽວຂ້ອງ ແລະ ບັນດາໂຮງຮຽນຕ່າງໆ ຈະໄດ້ຈັດນັກຮ້ອງນັກສະແດງມາສະແດງໃນແຕ່ລະຄ່ຳຄືນ ນັບແຕ່ວັນທີ 13 ຫາ 19 ຕຸລາ 2025 ເຊິ່ງແຕ່ລະຄ່ຳຄືນຈະມີນັກສະແດງປະມານ 50 ຄົນມາຮ່ວມສະແດງ, ສະແດງຄືນລະ 2 ຊົ່ວໂມງ ລວມເຈັດຄືນ ຈະມີນັກສະແດງປະມານ 350 ຄົນມາຮ່ວມສະແດງ, ເຊິ່ງມາຈາກສູນວັດທະນະທຳເດັກ ແລະ ຈາກຫ້າໂຮງຮຽນອ້ອມຂ້າງແຂວງ. ພິເສດໃນຄ່ຳຄືນວັນທີ 18 ຕຸລາ 2025 ຈະມີນັກຮ້ອງທີ່ມີຊື່ສຽງໂດ່ງດັງຈາກປະເທດໄທ ແລະ ລາວ ຮ່ວມກັນສະແດງຄື ເຕົາ ພູສິນ ຈາກປະເທດໄທ ແລະ ນັກຮ້ອງຂອງລາວແມ່ນ ບຸນຍູ້ ລູກແມ່ຂອງ ແລະ ມຸກດາວັນ ສັນຕິພອນ ຈາກແຂວງສະຫວັນນະເຂດ. ຈາກນັ້ນ ທ່ານ ອະພິຊາດ ເພັດລັດ ຮອງປະທານສະມາຄົມໄທລາວເພື່ອມິດຕະພາບ ກໍໄດ້ຂຶ້ນກ່າວເປີດງານຢ່າງເປັນທາງການ ແລະ ທ່ານ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງສະຫວັນນະເຂດ ກໍໄດ້ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນແກ່ງານຄັ້ງນີ້. ກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ໄດ້ຈັດພິທີສະເຫຼີມສະຫຼອງວັນແຫ່ງຊາດຕ້ານຢາເສບຕິດ 12 ຕຸລາ 2001 ຄົບຮອບ 24 ປີຢ່າງສົມຄວນ ທີ່ສະໜາມກິລາແຂວງສະຫວັນນະເຂດ ໃນວັນທີ 14 ຕຸລາ 2025. ໃນພິທີຄັ້ງນີ້ ໄດ້ຮັບການເຂົ້າຮ່ວມຈາກພາກສ່ວນຕ່າງໆ ທັງພະນັກງານ, ເຈົ້າໜ້າທີ່ ແລະ ປະຊາຊົນ, ໂດຍສະເພາະມີຕົວແທນນັກຮຽນຈາກໂຮງຮຽນມັດທະຍົມສົມບູນສະຫວັນເຂົ້າຮ່ວມຢ່າງຫຼວງຫຼາຍ, ໃນນາມຕົວແທນເຍົາວະຊົນລຸ້ນໃໝ່ ແລະ ສະມາຊິກຊາວໜຸ່ມນັກຮຽນ ໄດ້ອອກມາຮຽກຮ້ອງຢ່າງແຂງຂັນ ໃຫ້ທຸກຄົນໃນສັງຄົມ, ໂດຍສະເພາະກຸ່ມໄວໜຸ່ມ ຫັນມາຕື່ນຕົວ ແລະ ຫ່າງໄກຈາກຢາເສບຕິດທຸກປະເພດ. ໃນການໃຫ້ສຳພາດຕໍ່ຜູ້ສື່ຂ່າວຄັ້ງນີ້, ຕົວແທນນັກຮຽນເນັ້ນໜັກວ່າ ຢາເສບຕິດເປັນໄພຂົ່ມຂູ່ຮ້າຍແຮງຕໍ່ຄວາມໝັ້ນຄົງຂອງປະເທດຊາດ, ສ້າງຄວາມເສຍຫາຍຕໍ່ອະນາຄົດຂອງເຍົາວະຊົນ ແລະ ທຳລາຍອະນາຄົດຂອງຊາດ. ການຕ້ານຢາເສບຕິດບໍ່ພຽງແຕ່ເປັນໜ້າທີ່ຂອງເຈົ້າໜ້າທີ່ທີ່ກ່ຽວຂ້ອງເທົ່ານັ້ນ, ແຕ່ຍັງເປັນຄວາມຮັບຜິດຊອບຂອງທຸກຄົນໃນສັງຄົມ. ໃນພິທີຄັ້ງນີ້ກໍໄດ້ມີກິດຈະກຳຕ່າງໆ ເພື່ອສົ່ງເສີມການປູກຈິດສຳນຶກໃຫ້ແກ່ປະຊາຊົນ, ໂດຍສະເພາະໄວໜຸ່ມ ໃຫ້ຮູ້ຈັກອັນຕະລາຍຂອງຢາເສບຕິດ ແລະ ຮ່ວມກັນປ້ອງກັນລຸ້ນຫຼັງໃຫ້ຫ່າງໄກຈາກສິ່ງເສບຕິດ ເພື່ອສ້າງສັງຄົມທີ່ສະອາດ ແລະ ເປັນກຳລັງສຳຄັນໃນການພັດທະນາປະເທດຊາດກ້າວໄປສູ່ຄວາມຈະເລີນຮຸ່ງເຮືອງຕໍ່ໄປ. ສະບາຍດີ, ຂ້ານ້ອຍຊື່ທ້າວ ອະພິສັກ ມາແຕ່ໂຮງຮຽນ ມສ ສະຫວັນ. ຄຳຖາມແມ່ນ ຢາເສບຕິດແມ່ນຫຍັງ? ຢາເສບຕິດແມ່ນສານກະຕຸ້ນ ຈະສົ່ງຜົນເສຍຮຸນແຮງຕໍ່ຮ່າງກາຍຂອງຜູ້ເສບ. ສົ່ງຜົນຮ້າຍຕໍ່ຕົວເອງ ຍ້ອນວ່າມັນເຮັດໃຫ້ຕົນເອງບໍ່ສາມາດສຶກສາຮ່ຳຮຽນຕໍ່ໄປໄດ້. ມັນສົ່ງຜົນກະທົບຫຍັງບໍ່ຕໍ່ຕົນເອງ ບໍ່ວ່າຈະເປັນສະໝອງ ຫຼື ການກິນຢູ່ ການດຳລົງຊີວິດຕ່າງໆ? ມັນແມ່ນແນ່ນອນ, ມັນສົ່ງຜົນກະທົບຕໍ່ສະໝອງ ແລະ ຮ່າງກາຍຂອງເຮົາ, ເຮັດໃຫ້ອ່ອນເພຍລົງ, ເຮັດໃຫ້ບໍ່ມີແຮງຫຼາຍຄືແຕ່ກ່ອນ. ແລະ ຄິດວ່າການໃຊ້ສານເສບຕິດນີ້ ມັນຊິສົ່ງຜົນກະທົບໃດຕໍ່ຄົນຮອບຂ້າງ? ທາງດ້ານຈິດໃຈ, ອາລົມ, ຮູ້ສຶກອາລົມຜັນຜວນ, ຢາກຮ້າຍຕະຫຼອດເວລາ ຖ້າບໍ່ໄດ້ສູບມັນ. ວາຍໃສ່ກັນ ເກີດມີຄວາມແຕກແຍກລະຫວ່າງຄອບຄົວ. ແລ້ວເຄີຍເຫັນບໍ່ ຄອບຄົວອື່ນທີ່ເອີ້ນວ່າຕິດຢາເສບຕິດ ແລ້ວເຂົາເປັນແນວໃດໃນຄອບຄົວນັ້ນ? ຄົນທີ່ຕິດຢາເສບຕິດຄວບຄຸມຕົວເອງບໍ່ໄດ້ ຢາກໂວຍວາຍຕະຫຼອດ ພໍບໍ່ໄດ້ດື່ມບໍ່ໄດ້ກິນ ກະເກີດອາການຫຼອນ. ດ້ານເງິນຄຳອີ່ຫຍັງແນວໃດເດ້? ເງິນຄຳ. ເວລາບໍ່ມີເງິນຄຳເພິ່ນເຮັດໃດ ຜູ້ຕິດຢາ? ໂວຍວາຍ ບໍ່ໄດ້ນຳຄອບຄົວ. ແລ້ວເພິ່ນໄປເຮັດແນວໃດ? ເກີດຂີ້ລັກ. ຜູ້ທີ່ຊື້ຢາເສບຕິດມາກິນ ມັນເກີດໃຫ້ເປັນຄວາມສະຫງົບໃນສັງຄົມ ເກີດຄວາມວຸ່ນວາຍໃນສັງຄົມ ເປັນໄພຕໍ່ສັງຄົມ ແລະ ເກີດໃຫ້ສັງຄົມມີຄວາມບໍ່ສະຫງົບ ແລະ ກະມີການຕໍ່ຕ້ານກັນ. ເຕືອນຜູ້ຄົນ ຄົນອ້ອມຂ້າງ ຢາກບອກວ່າບໍ່ຢາກໃຫ້ວົນກັບສານເສບຕິດ ເພາະວ່າມັນເຮັດໃຫ້ຄວາມຮູ້ຂອງເຮົາສືບຕໍ່ການຮຽນບໍ່ໄດ້ ແລະ ກະເຮັດໃຫ້ຄົນອ້ອມຂ້າງເດືອດຮ້ອນນຳ. ໃນຕອນເຊົ້າຂອງວັນທີ 16 ຕຸລາ 2025 ນີ້, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງໄຊບູລີ ແຂວງສະຫວັນນະເຂດ ໄດ້ຈັດພິທີມອບເຂົ້າຊ່ວຍເຫຼືອທີ່ໄດ້ຮັບຈາກໂຄງການຄັງແຮສຸກເສີນອາຊຽນບວກສາມ ປະເທດເກົາຫຼີໃຕ້ ໂດຍການໃຫ້ກຽດ ເປັນປະທານຂອງທ່ານ ພູເງິນ ຈັນທະສອນ ຮັກສາການເຈົ້າເມືອງໄຊບູລີ. ເຂົ້າຮ່ວມມີທ່ານ ສາຍທອງ ໄຊປັນຍາ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງໄຊບູລີ ພ້ອມຄະນະ, ພະນັກງານຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ນາຍບ້ານທີ່ມີຄອບຄົວຂາດເຂົ້າກິນໃນໄລຍະ 3 ເດືອນຕໍ່ປີເຂົ້າຮ່ວມ. ໃນພິທີ ທ່ານ ສາຍທອງ ໄຊປັນຍາ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງໄຊບູລີ ໄດ້ລາຍງານໃຫ້ຮູ້ວ່າ ການເບີກຈ່າຍເຂົ້າຊ່ວຍເຫຼືອໃນຄັ້ງນີ້ມີທັງໝົດ 27 ບ້ານ, ມີເຂົ້າສານເຈົ້າທັງໝົດ 6 ໂຕນ ຫຼື ເທົ່າກັບ 6,000 ກິໂລກຣາມ. ມີຄອບຄົວທີ່ໄດ້ຮັບເຂົ້າທັງໝົດ 283 ຄອບຄົວ, 1,077 ຄົນ, ຍິງ 570 ຄົນ, ຈຳນວນຄົນພິການ 123 ຄົນ. ການແບ່ງເຂົ້າແມ່ນໄດ້ແບ່ງຕາມບຸກຄົນຄື ໜຶ່ງຄົນຕໍ່ 5 ກິໂລກຣາມ. ຕາງໜ້າໂຄງການຄັງແຮສຸກເສີນອາຊຽນບວກ 3 ປະເທດເກົາຫຼີໃຕ້ ທີ່ໃຫ້ຄວາມຊ່ວຍເຫຼືອ ແລະ ພາກສ່ວນທີ່ກ່ຽວຂ້ອງຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ກ່າວມອບໂດຍທ່ານ ພູເງິນ ຈັນທະສອນ ຮັກສາການເຈົ້າເມືອງໄຊບູລີ ແລະ ຕາງໜ້າກຸ່ມເປົ້າໝາຍທີ່ຈະໄດ້ຮັບເຂົ້າຊ່ວຍເຫຼືອ ເພື່ອນຳໄປແຈກຢາຍໃຫ້ທົ່ວເຖິງ. ຈຳນວນສອງບ້ານ ຄື ບ້ານດອນເຊັງ ແລະ ບ້ານໂພນສະອາດ ທີ່ຂຶ້ນກັບກຸ່ມບ້ານພັດທະນາທີ 6 ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ແມ່ນຈັດຂຶ້ນໃນຕອນບ່າຍຂອງວັນທີ 16 ຕຸລາ 2025 ທີ່ຫ້ອງການບ້ານໂພນສະອາດ. ເຂົ້າຮ່ວມເປັນປະທານພິທີມີທ່ານ ໄຊຍະລາດ ລາຊາເສິກ ກຳມະການພັກນະຄອນ, ຫົວໜ້າຫ້ອງການກຳມະບານນະຄອນ, ທັງເປັນເລຂາພັກຮາກຖານກຸ່ມບ້ານພັດທະນາທີ 6 ແລະ ທ່ານ ພັນໂທ ພູມີ ຈຳປາແດນສະຫວັນ ຄະນະພັກກອງບັນຊາການປ້ອງກັນຄວາມສະຫງົບນະຄອນໄກສອນພົມວິຫານ, ພ້ອມມີຕາງໜ້າຈາກກອງບັນຊາການປ້ອງກັນຄວາມສະຫງົບນະຄອນ, ເລຂາພັກບ້ານ, ນາຍບ້ານ, ກຳລັງປ້ອງກັນຄວາມສະຫງົບບ້ານ ແລະ ພໍ່ແມ່ປະຊາຊົນທັງສອງບ້ານເຂົ້າຮ່ວມ. ໃນພິທີ ທ່ານ ໄຊຍະລາດ ລາຊາເສິກ ກຳມະການພັກນະຄອນ, ຫົວໜ້າຫ້ອງການກຳມະບານນະຄອນ, ທັງເປັນເລຂາພັກຮາກຖານກຸ່ມບ້ານພັດທະນາທີ 6 ກໍໄດ້ມອບຂໍ້ຕົກລົງຂອງກອງບັນຊາການປ້ອງກັນຄວາມສະຫງົບນະຄອນໄກສອນພົມວິຫານ ວ່າດ້ວຍການເພີ່ມທະວີກຳລັງປ້ອງກັນຄວາມສະຫງົບບ້ານໃຫ້ແກ່ທັງສອງບ້ານ. ໃນນີ້ຕົກລົງເພີ່ມກຳລັງປ້ອງກັນຄວາມສະຫງົບບ້ານໃຫ້ບ້ານໂພນສະອາດ ຈຳນວນສີ່ສະຫາຍ, ຍິງສາມສະຫາຍ ແລະ ເພີ່ມກຳລັງປ້ອງກັນຄວາມສະຫງົບບ້ານ ບ້ານດອນເຊັງ ຈຳນວນຫ້າສະຫາຍ. ໂອກາດເປັນປະທານພິທີຄັ້ງນີ້, ສະຫາຍເລຂາພັກຮາກຖານກຸ່ມບ້ານພັດທະນາທີ 6 ນະຄອນໄກສອນພົມວິຫານ ກໍໄດ້ມີຄຳເຫັນໂອ້ລົມຕໍ່ກຳລັງປ້ອງກັນຄວາມສະຫງົບທັງສອງບ້ານ, ທັງເກົ່າ ແລະ ໃໝ່ ເພື່ອພ້ອມພາກັນເປັນເຈົ້າການປ້ອງກັນ ແລະ ສະກັດກັ້ນສະພາບປາກົດການຫຍໍ້ທໍ້ ແລະ ການເຄື່ອນໄຫວຂອງກຸ່ມຄົນບໍ່ດີຢູ່ຂັ້ນພື້ນຖານໃຫ້ຫຼຸດໜ້ອຍຖອຍລົງ, ເຮັດໃຫ້ບ້ານເມືອງມີຄວາມສະຫງົບໂດຍພື້ນຖານ.